ຕໍ່ກັບວິກິດປາຕາຍຢູ່ລຳນ້ຳເຊໂດນ, ຕອນນີ້ຄວາມຈິງຖືກເປີດເຜີຍແລ້ວ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງວິກິດປາຕາຍຢູ່ລຳນ້ຳເຊໂດນເນາະ, ເຊິ່ງວ່າເປັນປາກົດການທີ່ໄດ້ສ້າງຜົນກະທົບໃຫ້ກັບພໍ່ແມ່ປະຊາຊົນ, ໂດຍສະເພາະກໍແມ່ນພໍ່ແມ່ປະຊາຊົນທີ່ອາໄສຢູ່ໃນລຽບແມ່ນ້ຳເຊໂດນ ໄດ້ຮັບຜົນກະທົບໄປເຕັມໆເລີຍເນາະ. ເຊິ່ງໃນຊ່ວງທີ່ຜ່ານມາ ເຮົາກໍຍັງຫາສາເຫດທີ່ແທ້ຈິງບໍ່ໄດ້ວ່າມັນເກີດຈາກສາເຫດໃດ, ເພາະວ່າທາງແຂວງສາລະວັນໄດ້ອອກມາຊີ້ແຈງວ່າມັນເປັນປາກົດການເອລນີໂຍ ຫຼືວ່າອາກາດຮ້ອນເກີນໄປ ເຮັດໃຫ້ປາຕາຍ. ແຕ່ມັນບໍ່ແມ່ນສາເຫດທີ່ແທ້ຈິງເນາະ, ເພາະວ່າໃນລ່າສຸດນີ້ ທາງພາກສ່ວນທີ່ກ່ຽວຂ້ອງໄດ້ອອກມາຊີ້ແຈງວ່າ ມັນເປັນຍ້ອນໂຮງງານມັນຕົ້ນຄູນມີໄຊໂຂງເຊໂດນຈຳກັດ ທີ່ວ່າປ່ອຍນ້ຳເປື້ອນລົງສູ່ແມ່ນ້ຳທຳມະຊາດ ແລ້ວເຮັດໃຫ້ປາຕາຍເປັນຈຳນວນຫຼວງຫຼາຍ. ໂດຍໃນຂອງຂ່າວນີ້ ຂ້າພະເຈົ້າໄດ້ມາຈາກເພຈຄວາມສະຫງົບ ເຊິ່ງເປັນເພຈຂອງເຈົ້າໜ້າທີ່. ສາເຫດທີ່ເຮັດໃຫ້ປາຕາຍຕາມລຳນ້ຳເຊໂດນ ແຂວງສາລະວັນ ແລະ ຈຳປາສັກ ແມ່ນເກີດຈາກການປ່ອຍນ້ຳເປື້ອນຂອງໂຮງງານແປ້ງມັນຕົ້ນຄູນມີໄຊໂຂງເຊໂດນຈຳກັດ ຕັ້ງຢູ່ບ້ານໝື່ນປູ່ ເມືອງໂຂງເຊໂດນ ແຂວງສາລະວັນ. ເນື່ອງຈາກນ້ຳເປື້ອນທີ່ປ່ອຍລົງສູ່ແມ່ນ້ຳເຊໂດນ ມີຄ່າອົກຊີເຈນທີ່ລະລາຍນ້ຳຕ່ຳກ່ອນຄ່າມາດຕະຖານກຳນົດໄວ້, ຈຶ່ງສົ່ງຜົນກະທົບຕໍ່ລະບົບນິເວດ, ນ້ຳເນົ່າ ແລະ ສັດນ້ຳ, ໂດຍສະເພາະປາຂາດອົກຊີເຈນໃນການຫາຍໃຈ ແລະ ປາກໍຈະຕາຍໃນທີ່ສຸດ. ທ່ານນາງ ຈິດຖະໜອມ ອຸ່ນສີດາ ຮອງຫົວໜ້າກົມສິ່ງແວດລ້ອມ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຖະແຫຼງຂ່າວເມື່ອບໍ່ດົນມານີ້ວ່າ, ພາຍຫຼັງໄດ້ຮັບລາຍງານຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງສາລະວັນ ແລະ ຈຳປາສັກ ວ່າມີສະພາບປາຕາຍຢູ່ລຳນ້ຳເຊໂດນ. ມາໃນວັນທີ 5 ພຶດສະພາ 2026 ກົມສິ່ງແວດລ້ອມ, ກົມລ້ຽງສັດ ແລະ ການປະມົງ, ກົມພະຍາກອນນ້ຳ, ກົມກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ສົມທົບກັບພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງສາລະວັນ, ມະຫາວິທະຍາໄລຈຳປາສັກ, ຂະແໜງການທີ່ກ່ຽວຂ້ອງ, ພະແນກ ແລະ ຫ້ອງການກະສິກຳ ແລະ ສິ່ງແວດລ້ອມ, ການຈັດຕັ້ງບ້ານທີ່ກ່ຽວຂ້ອງ ເຂົ້າຮ່ວມລົງຕິດຕາມເກັບກຳຂໍ້ມູນສະພາບປາຕາຍ ແລະ ວັດແທກຄຸນນະພາບນ້ຳຢູ່ສາຍນ້ຳເຊໂດນ ເຂດບ້ານຕານປ່ຽວ, ບ້ານບົວລະພາ ແລະ ບ້ານໂອກາດ ໃນເມືອງໂຂງເຊໂດນ ແຂວງສາລະວັນ ແລະ ມີບ້ານນາດ່ານ, ບ້ານຂີ້ຫຼີ ເມືອງຊະນະສົມບູນ ແຂວງຈຳປາສັກ. ຜ່ານການເກັບກຳຂໍ້ມູນ, ວັດແທກຄຸນນະພາບນ້ຳ ແລະ ວິເຄາະຊອກຫາສາເຫດການຕາຍຂອງປາ ໃນໄລຍະຕັ້ງແຕ່ວັນທີ 3 ເມສາ ຫາວັນທີ 5 ພຶດສະພາ 2026 ຢູ່ສາຍນ້ຳເຊໂດນ ເຫັນວ່າ ມີການພົບເຫັນໂຮງງານແປ້ງມັນຄູນມີໄຊໂຂງເຊໂດນຈຳກັດ ຕັ້ງຢູ່ບ້ານໝື່ນປູ່ ເມືອງໂຂງເຊໂດນ ແຂວງສາລະວັນ ໄດ້ມີການລັກປ່ອຍນ້ຳເປື້ອນອ່າງສຸດທ້າຍຂອງອ່າງບຳບັດນ້ຳເປື້ອນຂອງໂຮງງານລົງສູ່ສາຍແມ່ນ້ຳທຳມະຊາດ ກໍຄືນ້ຳເຊໂດນ. ແລະ ໃນວັນທີ 23 ເມສາ 2026 ທາງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງໂຂງເຊໂດນ ແຂວງສາລະວັນ ໄດ້ພົບເຫັນປາເນົ່າເປື່ອຍຟູຂຶ້ນມາໜ້ານ້ຳໃນຈຳນວນສີ່ບ້ານຄື ບ້ານພາມໄຊ, ບ້ານໂຂງໃຫຍ່, ບ້ານແກ້ງຕາຫວ່າງ, ບ້ານດອນເມືອງ ແລະ ບ້ານທ່າຫຼວງ, ເຊິ່ງສາມາດລວບລວມປະລິມານການຕາຍຂອງປາໄດ້ປະມານ 460 ກິໂລກຣາມ. ຜ່ານການເກັບກຳຂໍ້ມູນ ແລະ ວິເຄາະເຫັນວ່າ ໂດຍລວມແມ່ນຄ່າປະລິມານອົກຊີເຈນທີ່ລະລາຍນ້ຳຕ່ຳກ່ອນເກນມາດຕະຖານແຫ່ງຊາດກຳນົດໄວ້, ເຊິ່ງເປັນສາເຫດທີ່ເຮັດໃຫ້ຄ່າອົກຊີເຈນລະລາຍນ້ຳຫຼຸດລົງ, ເຮັດໃຫ້ນ້ຳເນົ່າ ອັນສົ່ງຜົນກະທົບຕໍ່ລະບົບນິເວດ ແລະ ສັດນ້ຳ, ໂດຍສະເພາະປາຂາດອົກຊີເຈນໃນການຫາຍໃຈ ແລະ ປາກໍຈະຕາຍໃນທີ່ສຸດ. ນັບຕັ້ງແຕ່ວັນທີ 24 ເມສາ 2026 ຄະນະທີມງານກວດກາເມືອງ ແລະ ແຂວງຢູ່ພາຍໃນແຂວງສາລະວັນ ໄດ້ເອົາໃຈໃສ່ພ້ອມກັນລົງກວດກາວັດແທກຄຸນນະພາບນ້ຳ ເຫັນວ່າ ຄ່າຄວາມເປັນກົດເປັນດ່າງ, ຄ່າຊັກນຳກະແສໄຟຟ້າ, ຄ່າອົກຊີເຈນທີ່ລະລາຍນ້ຳ ແລະ ອຸນຫະພູມນ້ຳ ແມ່ນຢູ່ໃນເກນມາດຕະຖານຂອງສິ່ງແວດລ້ອມແຫ່ງຊາດກຳນົດໄວ້, ແຕ່ຍັງພົບເຫັນຊາກປາຕາຍເນົ່າເປື່ອຍຟູຢູ່ພຽງເລັກນ້ອຍ. ໃນວັນທີ 27 ມີນາ 2026 ເລີ່ມມີຝົນຕົກຕິດຕໍ່ກັນຫຼາຍມື້, ສົ່ງຜົນໃຫ້ລະດັບນ້ຳເຊໂດນເພີ່ມສູງຂຶ້ນປະມານ 60 ຊັງຕີແມັດ ຫາ 1 ແມັດ, ເຮັດໃຫ້ປາທີ່ຕາຍກ່ອນໜ້ານີ້ມີການເນົ່າເປື່ອຍຟູຂຶ້ນໜ້ານ້ຳ ແລະ ໄຫຼໄປຕາມກະແສນ້ຳເຊໂດນ ຮອດເຂດເມືອງຊະນະສົມບູນ ແຂວງຈຳປາສັກ. ພາຍຫຼັງທີ່ເຫັນສະຖານະການເຊັ່ນນັ້ນແລ້ວ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງສາລະວັນ ໄດ້ອອກໜັງສືແຈ້ງເຖິງປະທານໂຮງງານຜະລິດແປ້ງມັນຕົ້ນຄູນມີໄຊ ໃຫ້ຢຸດໂຈະການເຄື່ອນໄຫວ ສະບັບເລກທີ 1395/ກສຂ.ສວ ນັບຕັ້ງແຕ່ວັນທີ 27 ມີນາ 2026 ເປັນຕົ້ນມາ. ໃນວັນທີ 2 ຫາວັນທີ 5 ພຶດສະພາ 2026 ຄະນະທີມງານຈາກຂັ້ນສູນກາງ ໄດ້ລົງໄປສົມທົບກັບຂັ້ນທ້ອງຖິ່ນ, ໂດຍສະເພາະຂະແໜງກະສິກຳ ແລະ ສິ່ງແວດລ້ອມແຂວງ, ເມືອງຂອງແຂວງສາລະວັນ ແລະ ຈຳປາສັກ ມະຫາວິທະຍາໄລຈຳປາສັກ ແລະ ອົງການປົກຄອງທ້ອງຖິ່ນ ໄດ້ລົງວັດແທກຄຸນນະພາບນ້ຳຕາມສາຍນ້ຳເຊໂດນ, ໂດຍສະເພາະຈຸດບ້ານແກ້ງຕອນເທິງ ແລະ ຕອນລຸ່ມ ເຂດແຂວງສາລະວັນ, ເຂດບ້ານນາດ່ານ ແລະ ບ້ານຂີ້ລິ ເມືອງຊະນະສົມບູນ ແຂວງຈຳປາສັກ. ລວມທັງໝົດ 11 ຈຸດ ເຫັນວ່າຄ່າຄວາມເປັນກົດເປັນດ່າງຢູ່ໃນໄລຍະ 7.24 ຫາ 7.9, ຄ່າສັກດຳໄຟຟ້າຢູ່ໃນລະດັບ 110.5 ຫາ 135, ຄ່າອອກຊີເຈນທີ່ລະລາຍນ້ຳຢູ່ໃນໄລຍະ 5.45 ຫາ 6.85 ແລະ ອຸນຫະພູມນ້ຳຢູ່ທີ່ 30.05 ຫາ 35.4 ອົງສາ. ອັນນີ້ແມ່ນຢູ່ໃນເກນມາດຕະຖານຂອງສິ່ງແວດລ້ອມແຫ່ງຊາດກຳນົດໄວ້. ປັດຈຸບັນນີ້ຍັງສືບຕໍ່ວັດແທກຄຸນນະພາບນ້ຳ ແລະ ຕິດຕາມການຕາຍຂອງປາຢູ່ຕາມສາຍນ້ຳເຊໂດນ ໃນບໍລິເວນເຂດບ້ານໃກ້ຄຽງຢ່າງໃກ້ຊິດ, ພ້ອມທັງແຈ້ງໃຫ້ກັບພໍ່ແມ່ປະຊາຊົນຮັບຊາບ, ພ້ອມທັງປະຕິບັດມາດຕະການຕາມຂະບວນການຍຸຕິທຳຕໍ່ເຈົ້າຂອງໂຮງງານ ຕາມນິຕິກຳທີ່ກຳນົດໄວ້, ໂດຍສະເພາະດຳລັດວ່າດ້ວຍການປະເມີນຜົນກະທົບຕໍ່ສິ່ງແວດລ້ອມ ສະບັບເລກທີ 389/ລບ ລົງວັນທີ 22 ຕຸລາ 2022 ມາດຕາ 49 ໂຈະໃບຢັ້ງຢືນກ່ຽວກັບສິ່ງແວດລ້ອມ ຫົກຂໍ້ ໂຄງການບໍ່ປະຕິບັດມາດຕະການແກ້ໄຂບັນຫາສິ່ງແວດລ້ອມ ພາຍຫຼັງໄດ້ຮັບໜັງສືແຈ້ງເຕືອນຈາກຂະແໜງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ຂະແໜງກະສິກຳ ແລະ ສິ່ງແວດລ້ອມ ແລະ ມາດຕາ 62 ພັນທະຂອງເຈົ້າຂອງໂຄງການ ຂໍ້ 11 ປັບປຸງ, ແກ້ໄຂ ແລະ ຟື້ນຟູສິ່ງແວດລ້ອມທີ່ເກີດຈາກຜົນກະທົບຂອງໂຄງການລົງທຶນ ແລະ ກິດຈະການຕ່າງໆ. ພ້ອມນີ້ໄດ້ແຈ້ງເຊີນເຖິງເຈົ້າຂອງໂຄງການ ເພື່ອໃຫ້ຮັບຜິດຊອບຕໍ່ຜົນກະທົບທີ່ເກີດຂຶ້ນ, ພ້ອມທັງຮັບຜິດຊອບໃນການຟື້ນຟູສິ່ງແວດລ້ອມໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ແລະ ທີ່ຜ່ານໄປກໍຈະເປັນລາຍລະອຽດຂອງຂ່າວທ່ານຜູ້ຊົມ ທີ່ຂ້າພະເຈົ້ານຳມາຈາກເພຈຄວາມສະຫງົບ ເຊິ່ງເປັນເພຈຂອງເຈົ້າໜ້າທີ່. ກໍຖືວ່າຊັດເຈນເນາະ, ສາເຫດຫຼັກໆແມ່ນມາຈາກໂຮງງານແປ້ງມັນຕົ້ນຄູນມີໄຊ ຄົງເຊໂດນ ຈຳກັດ ທີ່ວ່າໄດ້ປ່ອຍນ້ຳເປື້ອນລົງສູ່ສາຍແມ່ນ້ຳທຳມະຊາດ ກໍຄືສາຍນ້ຳເຊໂດນ ເຮັດໃຫ້ມີປາຕາຍເປັນຈຳນວນຫຼວງຫຼາຍ. ເຊິ່ງໃນຕອນນີ້ເອງ ທາງການກໍເລັ່ງດຳເນີນການຕ່າງໆຢູ່ເນາະ ແລະ ກໍຂໍໃຫ້ສະຖານະການນີ້ກັບຄືນສູ່ສະພາບປົກກະຕິໂດຍໄວ, ເພາະວ່າປະຊາຊົນທີ່ຢູ່ລຽບສາຍນ້ຳເຊໂດນເນາະ ກໍໄດ້ຮັບຜົນກະທົບຕາມໆກັນໄປ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ທຸກຄົນມີຄວາມຄິດເຫັນແນວໃດກັບຂ່າວນີ້ເນາະ? ຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສະບາຍດີ, ຂ້າພະເຈົ້າຊື່ ຈິດຖະໜອມ ອຸ່ນສີດາ, ຮອງຫົວໜ້າກົມສິ່ງແວດລ້ອມ, ກະຊວງກະສິກຳ ແລະ ສິ່ງແວດລ້ອມ. ຂໍຖະແຫຼງຂ່າວກ່ຽວກັບສະພາບປາຕາຍຕາມແມ່ນ້ຳເຊໂດນ, ແຂວງສາລະວັນ ແລະ ແຂວງຈຳປາສັກ. ຜ່ານການເກັບກຳຂໍ້ມູນ, ວັດແທກຄຸນນະພາບນ້ຳ ແລະ ວິເຄາະຊອກຫາສາເຫດການຕາຍຂອງປາໃນໄລຍະແຕ່ວັນທີ 23 ເມສາ ຫາ 5 ພຶດສະພາ ຢູ່ສາຍນ້ຳເຊໂດນ ເຫັນວ່າມີໂຮງງານແປ້ງມັນຕົ້ນຄູນມີໄຊ ຄົງເຊໂດນ ຈຳກັດ ຕັ້ງຢູ່ບ້ານມື່ນປູ່ ເມືອງຄົງເຊໂດນ ແຂວງສາລະວັນ ໄດ້ມີການປ່ອຍນ້ຳເປື້ອນອ່າງສຸດທ້າຍຂອງອ່າງບຳບັດນ້ຳເປື້ອນຂອງໂຮງງານ ລົງສູ່ສາຍນ້ຳເຊໂດນ ແລ້ວກະໄດ້ພົບເຫັນປາເນົ່າເປື່ອຍຟູຂຶ້ນມາໜ້ານ້ຳ.